ບໍ່ເປັນ ມີບ່ອນຍ້າຍຢູ່. ຂຶ້ນໄດ້ຢູ່ບໍ່ນີ້? ບໍ່ໄດ້ ບໍ່ຫັກແລ້ວລູກ. ຂຶ້ນໄດ້ເນາະ. ບໍ່ຫັກດອກ. ບ່ອນຢູ່ບ່ອນເຊົາ. ຍາຍ ຍາຍນອນໃນນີ້ເລີຍບໍ່? ໂດຍ. ບໍ່ມີສາດ ບໍ່ມີຫຍັງເລີຍ ນອນແປນໂອດໂຕດ. ຫຼັງເຮືອນ ຂໍອະນຸຍາດຖ່າຍເຮືອນເດີ. ໂດຍ ໂດຍ. ເຮັດຢູ່ນີ້ ກິນຢູ່ນີ້ ນອນກັບໃຜນີ້? ນອນຜູ້ດຽວ. ອັນເດ້ໝູລະແມວກັບໝາ ອັນເດ້ ແມວກັບໝາລະ. ຍາຍຢູ່ຜູ້ດຽວ ນອນຜູ້ດຽວ. ເອົ້າ ບໍ່ມີລູກມີເຕົ້າ ບັດເຂົ້ານ້ຳຈ້ຳປາເຮັດຈັ່ງໃດ? ຫຼານເອົາໃຫ້. ຫຼານເອົາໃຫ້. ຢູ່ໃສ ຫຼານມາແຕ່ໃສ? ຫຼານຕາມມື້ນີ້ແລ້ວ. ຊາວບ້ານເນາະ. ຊາວບ້ານ. ຊາວບ້ານເອົາໃຫ້. ແນວຢູ່ແນວກິນແຕ່ລະມື້ນະຍາຍ? ບໍ່ມີຫຍັງ ມື້ນີ້ກິນກະປູ ຄົວກະປູ. ເອົາມາແຕ່ໃສກະປູນະ? ຂໍເອົາ. ຂໍເອົາ. ໂດຍ. ລູກຫຼານມາໃຫ້. ເພິ່ນຫາໄດ້ແລ້ວຂໍເນາະ. ຍາຍ ແປວ່າພີ່ນ້ອງເດ້ຊະ? ພີ່ນ້ອງກໍບໍ່ມີ ທັນໄດ້ມີແຕ່ເອື້ອຍຫຳ. ມີແຕ່ເອື້ອຍກໍບໍ່ມີຜົວຄືກັນບໍ່? ມີແຕ່ເອື້ອຍຜູ້ດຽວ. ໂດຍ. ເອື້ອຍກໍຄ່ອນຂ້າງຈະລຳບາກ ຄືກັນ. ຢູ່ຜູ້ດຽວເພິ່ນ. ມື້ນັ້ນກໍຂໍເງິນນຳນີ້ ເພິ່ນໃຫ້ 20,000. ໄຮ່ນາຕາກ້າເດ້ຊະ? ໄຮ່ຕາກ້າແຮງບໍ່ ບໍ່ມີເລີຍ. ບໍ່ມີແລ້ວ. ຍາກບໍ່ ຍາຍ? ເວລາໜຶ້ງເຂົ້າໜຶ້ງນ້ຳເລີຍ ໜຶ້ງເອງ. ໜຶ້ງເອງເລີຍ. ພໍໄດ້ຢູ່ເນາະ. ມືຍັງເຮັດໄດ້ຢູ່ ແຕ່ຍ່າງບໍ່ໄດ້ເນາະ. ໂດຍ. ມືນະພໍໄດ້ຢູ່ ຈັບນັ້ນຈັບນີ້. ມືນະພໍໄດ້. ໂດຍ ແຕ່ແຂ້ງຂານີ້ຍ່າງບໍ່ເປັນ. ມື້ນັ້ນກໍຂໍນຳຫຼານນີ້ ລາວໃຫ້ 20,000. ໂອ້. ແລ້ວກໍຊື້ປູ ຊື້ຢາ. ຊື້ຂ້ຽວ. ໂດຍ ຂ້ຽວໝາກ. ບັດຝົນຕົກນີ້ບໍ່ປຽກໝົດບໍ່ນີ້? ປຽກແລ້ວ. ປຽກໝົດເລີຍ. ປຽກໝົດ. ປຽກຢູ່ບໍ່? ໂອ້ຍ ມັນປຽກແລ້ວລູກເອີຍ. ຝົນສາດເນາະ. ຄົດຢູ່ໃນແຈແລ້ວເນາະ. ຢູ່ໃນນີ້ແຫຼະນີ້. ໝາກໍນອນໃນຫັ້ນ. ໝາກໍນອນກັບຄົນ. ກັບຄົນ ແມວກໍນອນໃນຫັ້ນ. ນອນກັບຄົນ. ນອນກັບຄົນ. ສົມວ່າບໍ່ມີລູກຫຼານ ບໍ່ມີລູກເຕົ້າ ບໍ່ມີ. ບໍ່. ຍາຍຢູ່ຜູ້ດຽວເນາະ ພີ່ນ້ອງເອີຍ. ເຄີຍທໍ້ຢູ່ບໍ່ຍາຍ? ບໍ່ເຄີຍທໍ້. ບໍ່. ເອີ. ເອົາລະ. ເຄີຍຢູ່ແບບຊີ້ແຫຼະເນາະ. ຍາຍ ຍາຍຊື່ວ່າຈັ່ງໃດ? ຊື່ວອນ. ຍາຍວອນ. ໂດຍ. ຍາຍວອນ ພີ່ນ້ອງເອີຍເນາະ. ອາຍຸຈັກປີໄດ້ ຈຳໄດ້ບໍ່? 50 ແລ້ວລູກ. ອາຍຸ 50 ແລ້ວ. ໂດຍ. 50 ກວ່າແລ້ວ. ລູກເຕົ້າບໍ່ມີ ລູກຫຼານກັບ ບໍ່ມີ. ແມ່ນ ລູກເຕົ້າລູກຫຼານບໍ່ມີ ຫຼືວ່າພີ່ນ້ອງຫ່າງໆ ຊາວບ້ານເພິ່ນຍື່ນກັບເຂົ້າກັບນ້ຳ ເພາະວ່າອີ່ດູສົງສານ ເພາະວ່າໄປໃສບໍ່ໄດ້ ແມ່ນບໍ່ຍາຍ? ໂດຍ. ເຄີຍບໍ່ ບໍ່ໄດ້ກິນເຂົ້າ ອົດເຂົ້າອົດນ້ຳ? ບໍ່ເຄີຍແລ້ວ ຂໍກິນ. ຂໍກິນ. ຂໍໄດ້ກິນເນາະ. ຖ້າບໍ່ມີແລ້ວກໍຂໍ. ເວົ້າຕົງໆເລີຍເນາະ. ເອີ ຂໍກິນລາວວ່າ ພີ່ນ້ອງເອີຍ. ແບບວ່າ ຂໍໃນນີ້ ເຮືອນນັ້ນ ເຂົາຈົກເອົາລົງໃຫ້ ຖ້າມື້ໃດມັນຂາດ. ເຄີຍຂາດບໍ່? ເຄີຍຂາດແລ້ວ. ບໍ່ມີເຂົ້າສານກໍຂໍເອົາ. ຂໍເອົານຳບ້ານເນາະ. ຂໍນຳເອື້ອຍນີ້ຫວາ? ຮະ? ເອື້ອຍນີ້ມີແລ້ວຫວາ? ລາວກໍຄືກັນ ມື້ນະ ວານນີ້ກໍໄປເອົານຳແມ່ໜ້ອຍ. ເຮືອນລາວກໍຢູ່ນີ້ ມາສ່ອງເບິ່ງ. ເຈົ້າຢູ່ໃນນີ້ຈັກປີແລ້ວ ແມ່ຕູ້? ໂອ້ຍ ຫຼາຍແລ້ວ ແຕ່ເກີດ. ແຕ່ເກີດພຸ້ນ. ເອີ ຖ້ວຍບ່ວງກໍມີຊ່ຳນີ້ເນາະ ຊ່ຳທີ່ເຫັນນີ້. ຊ່ຳນີ້ແຫຼະ ຖ້ວຍບ່ວງກະ ຖ້ວຍບ່ວງ ນັ້ນກະ ເຄື່ອງໃຊ້ ມີເທົ່ານີ້. ຂໍນຳຍາພໍ່. ໝໍ້ກໍຂໍນຳຍາພໍ່. ໂດຍ. ເຮືອນນີ້ໃຜເຮັດໃຫ້ຢູ່? ອາໄທ. ເອີ ຫຼານເນາະເຮັດໃຫ້. ຂໍນຳຍາພໍ່ ຍາພໍ່ມາແລ້ວ ຂໍນຳກວ່າຍາພໍ່ເອີຍ ໝໍ້ຊິເຮັດກິນກໍບໍ່ມີ ແລ້ວກໍເພິ່ນເອົາມາໃຫ້. ຍາພໍ່ບ້ານນ້ອຍນີ້ບໍ່? ເອີ ຍາພໍ່ຈັນຫັ້ນ ຢູ່ນະຄອນແຕ່ຫັ້ນ. ແລ້ວລາວກໍເອົາໃຫ້. ຂອງໂຕເອງນີ້ບໍ່ມີຈັກຢ່າງ? ບໍ່. ກະຕົກນີ້ກໍຂໍນຳຫວຽດ. ຂໍນຳຫວຽດ. ຫວຽດກໍໃຫ້ເນາະ? ໃຫ້ສອງໃບ. ເອີ ສອງໃບ. ນີ້ເດ້. ຫວຽດກໍອີ່ໂຕ. ແລ້ວຫວຽດໄປຂາຍເຄື່ອງນີ້ບໍ່? ໂດຍ. ເຈົ້າເຮັດໃຫ້ເຈົ້າຂໍ? ຂໍ ກໍເອົາໃຫ້. ເຈົ້າບໍ່ມີເນາະ. ເຮົາກໍຕົງໆໂລດເນາະ ຍາຍເນາະ. ຕົງໆແລ້ວ ເອົາໃຫ້ແດ່ລູກເອີຍ ແມ່ບໍ່ມີພິສັງ. ໂອ້. ແລ້ວເຂົາກໍເອົາໃຫ້. ຫວຽດນັ້ນມັນດີເດ້ ຫາກຄົນເຖົ້າຫວຽດນະ. ເອີ. ລາວກໍເອົາໃຫ້ສອງໃບເດີແມ່ເດີ. ໂດຍ. ເພິ່ນວ່າ ເນາະ. ນັ່ງຢູ່ຜູ້ດຽວນີ້ບໍ່ເຫງົາບໍ່? ຈັກຊິເຫງົາວ່າໄປສັງ ຖ້າຕາຍຊື່ໆແຫຼະ ຊິເຫງົາເຮັດຫຍັງ? ເອົາເລີຍ ຖ້າຕາຍຊື່ໆ. ຂໍໂທດເດີ ຂໍອະນຸຍາດຖາມ ເວລາໄປເຂົ້າຫ້ອງນ້ຳຫ້ອງໃນເຮັດຈັ່ງໃດ? ຮະ? ເວລາໄປເຂົ້າຫ້ອງນ້ຳຫ້ອງໃນເຮັດຈັ່ງໃດ? ໄປຍ່ຽວນະ ເຈັບຂີ້. ອ້າວ ຄານລົງແລ້ວກໍຂຸດຂຸມ. ຄານຂຸມລົງ ແຖວນີ້ແຫຼະເນາະ. ມັນເປື້ອນຊ້ຳ. ຄານລົງຕາລ່າງນີ້ບໍ່? ເອີ. ຕັ້ງຄານລົງພີ່ນ້ອງ. ຄານເອົາ ສຽມຂຸດແລ້ວກໍນັ່ງເລີຍ. ນີ້ເດ້ ສຽມກໍເຊີ. ເພາະວ່າຫ້ອງນ້ຳຫ້ອງໃນບໍ່ມີເນາະ. ບໍ່ມີແລ້ວ ຫັກທໍ່ເຂົາຊິໃຫ້ເຮັດແລ້ວ ເຂົາໃຫ້ ເຂົາບໍ່ເຮັດໃຫ້. ໃຫ້ແຕ່ທໍ່ຢ່າງດຽວເນາະ. ເຂົາຕົວະເອົາເງິນ. ໃຜຕົວະເອົາເງິນ? ໃນບ້ານນັ້ນແຫຼະ ເຂົາວ່າ ເອົາມາເດີເງິນ 200,000. ໃຫ້ໄປແລ້ວ 200,000. ເອີ. ເອົາບໍ່ເຮັດໃຫ້ຊ້ຳ. ທໍ່ນີ້ເຈົ້າຊື້ເອງບໍ່? ມີຄົນຊື້? ເຂົາໃຫ້ ຂອງເຂົາໃຫ້ ແຈກໃຫ້ວ່າ. ເຂົາແຈກໃຫ້ ຂອງໂຄງການໃຫ້. ຕອນນີ້ນີ້ທໍ່ນະມີແລ້ວ ແຕ່ວ່າຍັງບໍ່ມີອຸປະກອນຕົວອື່ນເຮັດເນາະ. ໂຖສ້ວມບໍ່ມີເນາະ. ໂຖສ້ວມເປັນເສົາ ເປັນທໍ່ ອັນເປັນໄມ້ ເປັນສັງກະສີ ແນວມຸງ ບໍ່ມີ. ເປັນບລັອກ ເປັນແຮ່ ເປັນຊາຍ ແນວຊິກໍ່ຊິໂບກກໍບໍ່ມີ ພີ່ນ້ອງເອີຍເນາະ. ຍາຍກໍແຕ່ວ່າມີແຕ່ທໍ່ລ້າໆນີ້ເດ້ພີ່ນ້ອງເອີຍ ທໍ່ ເນາະ. ເປັນໂຄງການເພິ່ນເອົາໃຫ້ ຄົນພິການໄປບໍ່ໄດ້ ແລ້ວເພິ່ນກໍເລີຍເອົາໃຫ້ ແບບນີ້ບໍ່ຍາຍ? ໃຫ້ ເຮົາບໍ່ໄດ້ເຮັດຊ້ຳ ຢູ່ເປັນທໍ່ຄືເກົ່າ. ແຕ່ຄົນບໍ່ໄດ້ພິການເຂົາເຮັດໃຫ້. ແຕ່ຄົນບໍ່ພິການເຂົາເຮັດໃຫ້. ເຂົາກໍເຮັດເຂົາເອງແຕ່ວ່າແມ່ຕູ້ ເຈົ້າເຮັດເຂົາເອງເນາະ ເຈົ້າບໍ່ມີລູກມີຫຼານ. ບໍ່ ເຂົາມາເຮັດໃຫ້ເຄິ່ງໜຶ່ງແລ້ວ. ເອົ້າ ເຂົາມາຕັ້ງໃຫ້ໄດ້ ເຂົາມາຕັ້ງໃຫ້ຂ້າງໜ້າ ແຕ່ນີ້ລະ ເຂົາກໍມາຕັ້ງໃຫ້ເຈົ້າ. ອັນນີ້ເຂົາບໍ່ມາຕັ້ງຊ້ຳ. ວ່າແມ່ ກໍອາດຄິດວ່າເຮົາບໍ່ມີເນາະ. ເອີ ເຮົາບໍ່ມີ ເຮົາເຂົ້າໃຈເນາະຍາຍເນາະ. ໂດຍ. ຢູ່ກໍຈົນດອກຈົນເພໝົດແລ້ວ ຄັນ ຍາຍ ແຕ່ວ່າເຄີຍຢູ່ຜູ້ດຽວນີ້ເຄີຍໄຫ້ບໍ່ ແບບນ້ອຍໃຈແບບນີ້ນະ? ເອີ ເຄີຍຮ້ອງໄຫ້ບໍ່? ເຄີຍໄຫ້ຢູ່ບໍ່? ເຄີຍແຫຼະ. ມັນຈະຂາດເຂີນເນາະ ກໍໄຫ້ແລ້ວຢູ່ຜູ້ດຽວເນາະ. ຢູ່ຜູ້ດຽວກໍໄຫ້ແຫຼະ. ເອີ ເນາະ ຄິດຫຍັງຕອນນັ້ນໄຫ້ນ້ຳຕາໄຫຼ? ບໍ່ມີເງິນ ບໍ່ມີເຂົ້າ ນີ້ກິນນີ້ຢູ່ນີ້. ເອີ ໄປກໍບໍ່ໄດ້ ແນວຊິກິນຊິຢູ່ກໍບໍ່ມີ ແລ້ວກໍນ້ອຍໃຈ ນ້ອຍໃຈ ໄຫ້. ເຄີຍບໍ່ ແບບວ່າບໍ່ຢາກຢູ່ແລ້ວໃນຊີວິດນີ້ນະ? ເອີ ເຄີຍ ເຄີຍຄິດ ເຄີຍຄິດລະ. ອໍ ບໍ່ຢາກຢູ່ໃນໂລກນີ້ໃດ. ເອີ ຄືຈັ່ງວ່າແທ້ຍາຍ ມັນບໍ່ມີໄປທາງ. ອໍ ບໍ່ມີຄົນດູແລ ບໍ່ມີຄົນເບິ່ງຄົນແຍງເນາະ. ເອີ ຍາກເນາະ ບັດເຈັບໄຂ້ໄດ້ປ່ວຍນີ້ ນອນ ມີແຕ່ໝາກັບແມວເຝົ້າ. ເອີ ເອີ ມີແຕ່ແມວກັບໝາແຫຼະ ບາງ ຢ້ານມາແຫ່ນກິນກໍໄປຈັກ. ເອົາແລ້ວ ຍາຍປ້າວອນອາໄສຢູ່ນີ້. ຍາຍປ້າວອນ ຫຼາຍປີແລ້ວພີ່ນ້ອງເອີຍເນາະ. ເອີ ລົງເຮືອນກໍລົງບໍ່ໄດ້ ຄານເອົາ ເບິ່ງເຂົາເຮັດຄັນໄດໃຫ້ລາວນີ້ ພໍໄດ້ຄານລົງຄານຂຶ້ນຍາມມັນແຫ້ງເນາະ. ຕອນນີ້ກໍລົງບໍ່ໄດ້ແລ້ວເນາະ ຕອນນີ້ກໍລົງບໍ່ໄດ້ແລ້ວ ຕອນນີ້ມັນປຽກເດ້ ມີແຕ່ລາວ ພີ່ນ້ອງເອີຍເນາະ ປຽກອີ່ຫຼີ. ຄານຂຶ້ນນີ້ລາວກໍໄດ້ຄານ ເວລາເຈັບໄຂ້ໄດ້ປ່ວຍກໍຢູ່ແບບນີ້ແຫຼະເນາະ. ຢູ່ແບບນີ້ ຄ້າງອ້ອຍໆ ຄົນດຽວກໍບໍ່ມີຄົນ ເອົາ ກໍບໍ່ມີໃຜແລ້ວ ເອີ ໃຜຊິມາເບິ່ງເນາະ ບໍ່ມີລູກມີຫຼານ. ທຸກທໍລະມານຈິດໃຈເນາະ. ນີ້ພີ່ນ້ອງເອີຍ ຊີວິດຂອງລາວກໍໄດ້. ຍາຍ ໄປໄກສຸດນີ້ ຍາຍເຄີຍລົງໄປຮອດໃສນີ້? ໄປຕາມນີ້ແຫຼະ. ໄປຮອດໃສແຫຼະ? ໄປໄກສຸດ ໄປຮອດບໍ່ເຮືອນຜູ້ນີ້? ໄປຊິໄປຮອດທາງໃດບໍ່? ຕາລາງເຮືອນນີ້ເນາະ. ເອີ ຕ້ອງນັ່ງຕາລາງເຮືອນໃນຍາມແລງເນາະ. ເອີ ນັ່ງຢູ່ຕາລາງເຮືອນ ຍາມຮ້ອນເດ້. ເຄີຍຮອດ ເຄີຍລົງແຕ່ນັ່ງຢູ່ຕາລາງແຖວນີ້. ເອີ ຈະເປັນລະດູແລ້ງເນາະ ຍາມແລ້ງ ອັນນີ້ຍາມເປື້ອນລົງບໍ່ໄດ້. ເອີ ນັ່ງໄດ້ແຕ່ຢູ່ເຮືອນຢູ່ຊານ ຖ້າຝົນຕົກຝົນຫຍັງມັນກະສາດເຂົ້າມາແລ້ວເນາະ. ນີ້ ສະແລ້ວ ພະສາດເຂົ້າມາ ຜ້າກະຈາດກະພຸ້ນເດ້ພີ່ນ້ອງ ຂາດໝົດເດ້ ທາງນັ້ນກະໄດ້ ຂາດໝົດແລ້ວ. ເອີ ບໍ່ນອນກາງຄືນກາງມຸ້ງຢູ່ບໍ່? ບໍ່ແລ້ວ. ໃຊ້ມຸ້ງຊື້ໃຫ້ຍັງບໍ່ໄດ້ກາງເລີຍບໍ່? ມຸ້ງ ຄືສອງດ່າງລະໃຫ້ ເຂົາລັກເອົາໄປ. ເອົາ ຕອນນັ້ນເຮົາຖ່າຍໄດ້ມຸ້ງສອງຜືນໃນ FC ໃຫ້ເນາະ. ໂອ້ຍາຍ ມຸ້ງເດ້ຊະ? ຮະ? ມຸ້ງນະ ມຸ້ງກໍບໍ່ມີ. ໄປໃສໝົດລະ? ໂອ້ຍ ມາແຫ່ນ ຜ້າຫົ່ມນັ້ນກໍມາກຽດໝົດ. ມັນແມວບໍ່ແຫ່ນ? ໝາ. ມັນແຫ່ນແລ້ວມັນອອກລູກບໍ່? ຊຸມື້ນີ້ນອນບໍ່ໄດ້ກາງມຸ້ງບໍ່? ບໍ່ແລ້ວ. ເອີ ຜ້າຫົ່ມເດ້? ຜ້າຫົ່ມກັນນີ້ເດ້. ຜ້າຫົ່ມມີຢູ່. ສາດຄືບໍ່ມີສາດ? ໃຊ້ສາດຈະປູ? ສາດໄດ້ປູ. ບໍ່ໄດ້ປູຮອດສາດ. ບໍ່. ສາດນີ້ຊິອັນນັ້ນເນາະ. ເອີ ຜ້າຫົ່ມນີ້ກະຢູ່ໃນຖົງຫັ້ນພີ່ນ້ອງເອີຍເນາະ. ທໍລະມານສຸດໆເດີພີ່ນ້ອງເອີຍ ພີ່ນ້ອງເອີຍເນາະ. ມີຊ່ຳຊິເຫັນ ຊ່ຳຊິເຫັນ ພີ່ນ້ອງເອີຍ. ຖືວ່າມັນບໍ່ມີຫຍັງ. ໜັກໜາສາຫັດຢູ່ ສາຫັດແຮງ ຍາຍວອນ ພີ່ນ້ອງເອີຍເນາະ. ບໍ່ມີຮອດສາດປູນອນ. ຢາກໄດ້ລາວກໍຂໍໂລດລາວວ່າ ລາວບໍ່ມີເດ້ພີ່ນ້ອງເອີຍ. ຂໍຢ່າງດຽວ. ຄັນບໍ່ຂໍແລ້ວກໍບໍ່ໄດ້ກິນ ບໍ່ຂໍ ເຂົາຕົ້ນເຂົາກໍໃຫ້ເນາະ. ທຸກສິ່ງທຸກຢ່າງ. ມີບໍ່ ເຈົ້າເຄີຍຂໍວ່າເຂົາບໍ່ໃຫ້? ມີບໍ່ລະ? ມີບໍ່ເຂົາບໍ່ໃຫ້? ເຂົາເຄີຍໃຫ້. ເອີ ຢ້ານວ່າມີຜູ້ບໍ່ໃຫ້ມີບໍ່? ບໍ່ມີດອກ. ຄັນຂໍແລ້ວໃຫ້ເນາະ. ເອີ ຂໍ ເຂົາອີ່ຕົນເນາະ. ເອີ ເຂົາອີ່ຕົນ. ຄັນຂໍແລ້ວເຂົາໃຫ້ ອີ່ຕົນ. ເຮົາບໍ່ມີເຮົາຕ້ອງຂໍເນາະ. ເອີ ແຕ່ຍາພໍ່ກໍນຳເຂົາຂໍ. ຍາພໍ່ກໍຂໍ ພີ່ນ້ອງເອີຍ ຈັກຊ່ຳໃດ ຍ້ອນຢາກໄດ້ເນາະ. ບໍ່ມີ. ລາວເຮັດຫຍັງບໍ່ໄດ້ນະ. ໝໍກໍຂໍເອົາ ຂໍເອົາ ໄປຈັ່ງກໍຂາດແລ້ວ ບໍ່ມີຫຍັງຫັ້ນນະ. ຂາດຫຼາຍສິ່ງຫຼາຍຢ່າງ ກໍບໍ່ມີເລີຍ ຊິໃສ່ນ້ຳກໍບໍ່ມີ. ອູ້ກໍບໍ່ມີ. ບໍ່. ໂອ້ ນີ້ກໍມັນຂາດມາແລ້ວ. ນີ້ເດ້ ສູບນ້ຳເນາະ. ເອີ ວ່ານ້ຳກິນເດ້ ເອົາມາແຕ່ໃສນ້ຳກິນ ເຂົາໃຫ້ບໍ່? ນ້ຳຝົນ. ກິນນ້ຳຝົນບໍ່? ເອີ ບັດຍາມແລ້ງເດ້ຊະ? ເອີ ເຂົາເອົາ ເອີ ເອົາໃຫ້. ເຂົາເອົາໃຫ້. ຍາມແລ້ງເຂົາເອົາໃຫ້ ຄົນທີ່ເຄີຍເອົາໃຫ້ກໍຍັງເອົາໃຫ້ຢູ່ບໍ່? ຄົນພຸ້ນແຫຼະເອົາໃຫ້. ເອີ ກໍເຄີຍເອົາໃຫ້ຫັ້ນຫວາ? ລາວບໍ່ໄດ້ມານັ້ນ. ຜູ້ໃໝ່ອີກບໍ່ບັດນີ້? ພຸ້ນ ບ້ານອາຈານ ມາໃຫ້ໄດ້. ເຂົາກໍຊິໃຫ້. ຊື່ບັດນີ້? ກິນນ້ຳ ນ້ຳຈາກເລີຍ. ກິນນ້ຳບາດານບໍ່? ເອີ ຕົ້ມເອົາ. ຕົ້ມເອົາ ກິນນ້ຳບາດານ ນ້ຳກອກຫັ້ນນະ ພີ່ນ້ອງເອີຍ ນ້ຳອັນນີ້. ເຂົາຊິໃຫ້ເຮັດຫຍັງ? ຢ້ານວ່າເຂົາໃຫ້ຄືຕະກີ້ຫັ້ນ ບໍ່ໄດ້ມາແລ້ວເນາະ. ບໍ່ ລາວບໍ່ໄດ້ມາ. ແຕ່ວ່າກິນນ້ຳນ້ຳສ້າງນັ້ນນີ້ເນາະ. ຍາມນີ້ແຮ່ງສົກກະປົກ ກິນບໍ່ໄດ້ເລີຍເນາະ ຄັນບໍ່ແມ່ນນ້ຳຝົນ. ມີແຕ່ກິນນ້ຳຝົນ. ໄດ້ກິນນ້ຳຝົນເນາະຍາຍເນາະ. ສຸດໆເລີຍພີ່ນ້ອງເອີຍ ເຮືອນຫຼັງນີ້. ຫົດຫູ່ສຸດໆ ພີ່ນ້ອງ. ຫົດຫູ່ ນອນກໍຈົນບໍ່ໄດ້ປູສາດ ບໍ່ໄດ້ກາງມຸ້ງ. ຍຸງບໍ່ກິນບໍ່ຍາຍ? ບໍ່ຈັກ ຈັກກິນຈັກບໍ່ກິນ. ບໍ່ຈັກຮອດຍຸງກິນຊ້ຳ. ບໍ່ເຫຼືອນະ ຍຸງຫຼາຍຍາຍເອີຍ. ມັນເບື່ອ. ມັນເບື່ອ. ມັນໜຽວ ມັນນັ່ງໜຽວແລ້ວບໍ່? ຈັກນັ່ງໜຽວແລ້ວບໍ່ຈັກ. ບໍ່ຈັກ ມັນນັ່ງໜຽວ. ຍຸງບໍ່ກິນ ມັນໜຽວ. ບໍ່ຈັກ. ນັ່ງໜຽວແລ້ວຍາຍວ່າ. ຍຸງຈົນບໍ່ກິນລະ. ບໍ່ຈັກຮອດຍຸງກິນ. ບໍ່ຄັນບໍ່ກາງຄືນມັນ? ເອີ ກິນຫາ. ເອົາ ຄັນໝົດແລ້ວເນາະ ເຮັດແນວໃດ? ຕົ້ມຜ້າຫົ່ມບໍ່ ມັນຮ້ອນເດ້ຊະ. ບໍ່ໄດ້ຕົ້ມເລີຍ. ເວົ້າງ່າຍໆ ກໍຄືຈຳເປັນເນາະຍາຍເນາະ. ຈຳເປັນ. ມັນຊິກິນຊິກັດນີ້ກໍແລ້ວແຕ່ແຫຼະ. ມັນບໍ່ມີເນາະ. ເພິ່ນວ່າຫຍັງບໍ່ເນາະ? ວ່າມີບໍ່ເບີຜູ້ກໍຊື້ໄກ່? ບໍ່ໄດ້ເອົາເບີ. ຢາກໄດ້ເບີໂທຜູ້ເພິ່ນຊື້ໄກ່. ໂດຍ. ເຈົ້າຈັບໄວ້ແລ້ວໄກ່. ນີ້ແຫຼະພີ່ນ້ອງເອີຍ. ຈັກໂຕ? ເຂົາໃນຂີ້ຕົວະຂ້ອຍເທື່ອໜຶ່ງແລ້ວ ຂ້ອຍຈັບໄວ້ ຂ້ອຍ ໄກ່ສາມໂຕ. ໂອ້ ເອີ ເພິ່ນເວົ້າເຮົາອັນນັ້ນເນາະ ເພິ່ນເວົ້າພາສາບ້ານເພິ່ນນະ ເຮົາບໍ່ເຂົ້າໃຈເດ້ພີ່ນ້ອງເອີຍ. ເອີ. ເນາະຍາຍເນາະ. ເປັນຕາສົງສານລາວຢູ່ເດ້ພີ່ນ້ອງເອີຍ. ມື້ນີ້ມີຫຍັງກິນເຂົ້າແລງມື້ນີ້ເຈົ້າ? ກິນກະປູ ກິນແລ້ວແຫຼະ. ກິນເຂົ້າແລງແລ້ວ. ເອີ. ກິນແຕ່ເວັນແທ້. ແຕ່ທີ່ເຈົ້າມາພຸ້ນ. ແລ້ວບໍ່ດີບໍ່ຫິວບໍ່ ບໍ່ດີຫະ? ບໍ່ແລ້ວ ຄົນເຖົ້າມັນຊິຫິວໄປຈັ່ງ ກິນເທື່ອໜຶ່ງແລ້ວ. ກິນແບບໃດ ຈີ່ກິນແລ້ວແຈ່ວ? ຈີ່ເອົາແລ້ວ. ບໍ່ໄດ້ແຈ່ວບໍ່? ຈ້ຳໜອງມັນ. ພິກເກືອແປ້ງນົວເອົາມາແຕ່ໃສ? ໝາກພິກເກືອແປ້ງນົວນີ້ເອົາມາແຕ່ໃສ? ເຂົາເອົາໃຫ້. ເຂົາໃຫ້ມັນ. ມິດ ເຮົາຂໍບໍ່ ຫຼືວ່າເຂົາໃຫ້ຊື່ໆ? ແປ້ງນົວລະ ເອົາເງິນນຳຜູ້ນີ້ໄດ້ຊື້. ລາວໃຫ້ 20,000. ບໍ່ໄດ້ຊື້ແປ້ງນົວເນາະ. ເອີ ຊື້ແຕ່ແປ້ງນົວ. ນີ້ແຫຼະຊີວິດຂອງຄົນພີ່ນ້ອງເອີຍເນາະ ຝົນຕົກນ້ຳລົງ ຊີວິດຂອງຍາຍຢູ່ຜູ້ດຽວ. ຜ້າກະຕາດກໍຂາດໝົດແລ້ວພີ່ນ້ອງເອີຍ. ເລີ່ມຂາດແລ້ວ ຫຼາຍປີເລີຍ ເລີ່ມຜຸເລີ່ມພັງ. ເລີ່ມຜຸເລີ່ມພັງເລີຍ. ສົມມຸດວ່າມັນຂາດໝົດ ເຈົ້າຊິຢູ່ແນວໃດ? ເຮັດນັ້ນແຫຼະ ຂ້ອຍບອກນີ້ ຫາຄົນມາຖ່າຍເຮັດເຮືອນໃຫ້ຂ້ອຍແດ່. ເອີ ຜູ້ໃດຢາກ ຢາກຊ່ວຍເນາະ ເອີ ຊ່ວຍເຮັດຝາ ລາວເນາະ ແບບລາວຍ່າງບໍ່ໄດ້ ໄປບໍ່ເປັນ ໄປບໍ່ເປັນເນາະ ຂີ້ຍ່ຽວຄາບ່ອນ ເຂົາເວົ້າຈັ່ງຊັ້ນຊະເນາະ ທັງຂີ້ທັງຍ່ຽວຄາບ່ອນນັ້ນແຫຼະ ໄປໃສບໍ່ໄດ້ພີ່ນ້ອງເອີຍ. ອີ່ຕົນລາວ ນີ້ແຫຼະຊີວິດຂອງລາວພີ່ນ້ອງເອີຍ. ມັນຂາດໝົດແລ້ວ ເນາະ. ຍາຍ ຕອນນີ້ນະຢາກໄດ້ຜ້າກະຈາດບໍ່? ອ້າວ ຢາກໄດ້ແລ້ວ ຢາກເຮັດເຮືອນນະ ຢາກໄດ້ຜ້າກະຈາດເຮັດໃໝ່. ນີ້ໄມ້ນີ້ມັນດອກມາແລ້ວ. ເອີ ເນາະ ພີ່ນ້ອງເອີຍ ຍາຍກໍໄດ້ ລາວຢູ່ຜູ້ດຽວ ລູກຫຼານບໍ່ມີ. ເອີ ນີ້ແຫຼະພີ່ນ້ອງເອີຍເນາະ ການລາວກັບຄົນ ຂໍນຳຄົນເນາະ ຈັກຄວາມຊິເຮັດເນາະພີ່ນ້ອງ. ຊິໃຫ້ໝູ່ເອົາໃຫ້ ລາວກະ ເຂົາບໍ່ຂໍ ໝູ່ກໍບໍ່ໃຫ້ ເຮົາເຫັນແລ້ວເຮົາ ຈຳເປັນ ຫົດຫູ່ໃຈ ເຮົາຊິເອົາເງິນໃຫ້ລາວພໍໄດ້ຊື້ໝາກພິກເກືອແປ້ງນົວເນາະ 20,000 ເດີແມ່ຕູ້ ເອົາກໍ 20,000 ນີ້ເດີຍາຍ ໂອ້ຍ ເຮົາເຫັນເຮົາກໍອີ່ຕົນ ຄົນລະ ພີ່ນ້ອງເອີຍ 20 ເນາະ ຊື້ ເພິ່ນຊື້ພິກແປ້ງນົວແມ່ນຫຍັງເດີ ໂຊກດີເດີລູກເດີ ໂອ້ຍ ໂດຍ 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 ໃຫ້ໝັ້ນໃຫ້ຍືນ ໄປທາງໃດກໍໃຫ້ຕະຫຼອດປອດໄພເດີ ສາທຸ ອີ່ຕົນລາວພີ່ນ້ອງເອີຍ ນອນກໍຈົນບໍ່ໄດ້ກາງມຸ້ງ ບໍ່ຈັກຮອດຍຸງກັດວ່າເຈັບຫຼືປວດ ບໍ່ມີມຸ້ງກາງ ຊິນກັບຍຸງນະເນາະ ວ່າງ່າຍເນາະ ຈັກມັນກັດ ມັນຊິນແລ້ວເນາະ ລາວເຄີຍແລ້ວ ຄັນເຮົານີ້ໂຫ ນອນກໍຈົນໝານອນເຝົ້າ ໝານີ້ແມວ ປ້າວອນ ມີບໍ່ແບບວ່າ ຍາມມື້ເຊົ້າ ຄົນຮ້ອງເວລາເຈົ້ານອນຕື່ນນີ້ ບໍ່ ບໍ່ມີບໍ່? ນາງຕື່ນແຕ່ເຊົ້າແລ້ວເນາະ ເຈົ້າຕື່ນແຕ່ເຊົ້າບໍ່? ຢ້ານວ່າໝູ່ມາຮ້ອງເບິ່ງວ່າ ລາວຍັງອັນນີ້ຢູ່ບໍ່ຫັ້ນນະ ເວົ້າແລ້ວກໍບໍ່ມີເນາະ ຂ້ອຍຕື່ນແຕ່ 3 ໂມງ ອໍ ໂຕຄືມາຕື່ນເລິກແທ້. ອ້າວ ຕື່ນແລ້ວ ເຂົາບໍ່ໄດ້ຕື່ນ ຂ້ອຍຕື່ນແລ້ວ ບັດ ສູ້ໆເດີຍາຍ ຟືນຫຍັງນີ້ໄດ້ສາມາແຕ່ໃສ? ອັນເດ ລູກຫຼານເອົາມາໃຫ້ບໍ່? ຊື້ບໍ່? ຫຼານໃຫ້? ບໍ່ ຊື້ເອົາ ແຕ່ວ່າຫັ້ນຖືກເລກ ເຈົ້າຖືກເລກ ເຈົ້າຖືກເລກ ອໍ ເຈົ້າເຮັດຈັ່ງໃດ ເຈົ້າຊື້ເລກບໍ່? ເອົາ ຊື້ ຖືກຫຼາຍປານໃດ? ມື້ນີ້ເຂົາວ່າຊື້ເດີເລກແປ ຮະ? ເລກແປ ເລກແບ ແບ ເລກແບ ກໍຄືເຈົ້າຊື້ນີ້ເຈົ້າຝັນບໍ່ຍາຍ? ເຂົາຝັນວ່າເຂົາຈູງງົວມາໃຫ້ ອັນນັ້ນເຂົາວ່າເລກແບ ນັ້ນຕອນຖືກຫັ້ນເຈົ້າຝັນວ່າໃດ ຕອນຖືກຕອນນັ້ນ? ຝັນວ່າເຂົາແບບນີ້ແຫຼະ ເຂົາຝັນກະ ຖືກເລກໄປທາງຕອນນັ້ນນະ? ອ້າ ຖືກເລກຄວາຍ ຂ້ອຍກໍຖືກເລກງູເຫຼືອມ ຂ້ອຍກໍຖືກ ຝັນຕົວເອງນີ້? ຝັນເອງນີ້ແຫຼະ ຊື້ຕະຫຼອດບໍ່? ຊື້ຕະຫຼອດ ເຂົາເອົາໃຫ້ເງິນໄປຊື້ ໃຫ້ຊື້ເລກ ຊື້ຫຼາຍຢູ່ວ່າເຈົ້າຊື້ ເທື່ອຈັກພັນເຈົ້າຊື້? ເທື່ອ 5,000 ລາວຊື້ບໍ່ຫຼາຍ ຊື້ແຕ່ 5,000 ພໍໄດ້ພັງ ເວົ້າງ່າຍໆ ຊື້ປ່ອງ 1,000 ກີບເນາະ.